ອ້າວ ທຸກຄົນໄປຟັງນຳກັນເນາະ ເລື່ອງນີ້ມັນຈິງຫຼືບໍ່ ກ່ຽວກັບລັດຖະບານເນຍອອກແຈ້ງການເນາະ ການປູກຕົ້ນຢາງພາລາ ທຸກຄົນຕ້ອງໄປຂຶ້ນທະບຽນເນາະ. ຖ້າຜູ້ໃດບໍ່ໄປຂຶ້ນທະບຽນ ລັດຈະຍຶດເອົາໄວ້ເລີຍເນາະ ຂອງລັດເລີຍ. ເອົາ ດຽວເຮົາໄປຟັງຈາກບ່າວຂຽວກ່ອນ ແລ້ວເຮົາຈຶ່ງມາສະຫຼຸບນຳກັນ. ຂ່າວນີ້ກໍເປັນປະເດັນທີ່ຮ້ອນແຮງບໍ່ແພ້ລາຄານ້ຳມັນເລີຍ ຈາກແຈ້ງການລັດຖະບານເນາະ ອອກມາແລ້ວວ່າ ຖ້າຫາກໃຜທີ່ປູກຢາງພາລາ ຕ້ອງໄປຂຶ້ນທະບຽນ ຖ້າບໍ່ຂຶ້ນທະບຽນ ລັດຊິຍຶດວ່າຊັ້ນທຸກຄົນເນາະ. ຂຶ້ນທະບຽນບໍ່ພໍໃດເນາະ ຕ້ອງລາຍງານສາຍພັນ ຈ່າຍນັ້ນຈ່າຍນີ້ໃຫ້ລັດຖະບານ. ເວລາຊິຂາຍຢາງພາລາ ກໍຕ້ອງລາຍງານນ້ຳໜັກຢາງພາລາ, ເວລາຊິຕັດຕົ້ນຢາງພາລາຂາຍ ກໍຕ້ອງລາຍງານອີກຕ່າງຫາກ. ທຸກຄົນຄິດວ່າເລື່ອງນີ້ມັນເປັນການເອົາປຽບປະຊາຊົນຫຼາຍເກີນໄປຫຼືບໍ່? ແທນທີ່ວ່າຊິເຂົ້າມາຄວບຄຸມຊ່ວຍເຫຼືອ ແຕ່ບໍ່ແມ່ນເນາະ ມາເອົາປຽບກັນເຫັນໆເລີຍເນາະທຸກຄົນ. ເພາະວ່າພາສີທີ່ດິນປະຊາຊົນກໍເສຍໄປແລ້ວ ແຕ່ວ່າຍັງຊິມາເອົາເງິນຈາກການຂາຍການຫຍັງຕ່າງໆຂອງປະຊາຊົນອີກຕ່າງຫາກ. ຄັນຊິເອົາປານນັ້ນກໍໄປຊ່ອຍເຂົາປູກຊະເນາະ ໄປຊ່ອຍປູກ ຊ່ອຍເກັບ ຊ່ອຍຫຍັງ ແລ້ວກໍຄ່ອຍມາແບ່ງກັນ. ຄັນຊິເອົາປານນັ້ນນະ ຂ້ອຍບໍ່ເຄີຍເຫັນປະເທດໃດເຮັດແບບນີ້ໃດທຸກຄົນເນາະ. ສ່ວນຫຼາຍລັດຖະບານເຂົາຊິມາຊ່ອຍປະຊາຊົນໃດ. ເວລາເຈົ້າຂອງສວນຢາງພາລາເກີດວິກິດ ບໍ່ວ່າຊິເປັນຢາງພາລາຕົກຕ່ຳບໍ ພາຍຸເຂົ້າເຮັດໃຫ້ຕົ້ນຢາງນີ້ຫັກລົ້ມ ຫຼືວ່າກຣີດຢາງບໍ່ໄດ້ນ້ຳໜັກ ລັດຖະບານມີງົບປະມານມາຊ່ອຍເລື່ອງພວກນີ້ບໍ່? ມາຊ່ວຍຄົນທີ່ເຂົາປູກຢາງພາລາບໍ່? ບໍ່ແມ່ນວ່າເຫັນເຂົາໄດ້ເງິນແລ້ວຢາກໄດ້ເງິນກັບເຂົາຢ່າງດຽວໃດ ເຫັນແຕ່ໄດ້ ບໍ່ແມ່ນໃດເນາະ ຕ້ອງຊ່ອຍເຂົານຳ. ນີ້ແຫຼະເຂົາເອີ້ນວ່າພິກວິກິດໃຫ້ເປັນໂອກາດຂອງລັດຖະບານເນາະ ສໍ້ໂກງ ຄໍຣັບຊັນ. ອັນນີ້ກໍເປັນການໂກງອີກແບບໜຶ່ງໃດທຸກຄົນເນາະ ກົດຂີ່ຂູດຮີດປະຊາຊົນ ແລະ ການພວກທີ່ອອກມາປົກປ້ອງລັດຖະບານໂກງຊາດ ລັດຖະບານຂົ່ມຂູ່ປະຊາຊົນ ລັດຖະບານເອົາປຽບປະຊາຊົນ. ສູເຫັນແບບນີ້ສູກໍຊິດີໃຈຢູ່ຫວາ? ກູຂໍຖາມແດ່ ມັນເກີນໄປແລ້ວເນາະ. ເລື່ອງນີ້ກໍເນາະ ມັນກໍບໍ່ສົມຄວນເນາະ ມັນກໍກົດຂີ່ຂູດຮີດປະຊາຊົນເກີນໄປແມ່ນບໍ່? ເພື່ອເຂົາຊິມີເງິນໄປຊື້ເບ້ຍຢາງຫັ້ນນະ ມັນກໍໝົດຈັກເທົ່າໃດແລ້ວແມ່ນບໍ່? ຍັງມາໃຫ້ມາເສຍພາສີອີກ ການລົງທະບຽນອີກແມ່ນບໍ່? ຖ້າເຮົາໄປລົງທະບຽນ ເຮົາກໍຈະໄດ້ເສຍເງິນອີກເລີຍ ອັນນີ້ນະ ກໍແມ່ນເດ້ ມັນກໍກົດຂີ່ກັນເກີນໄປເນາະ. ອັນໃດກໍດີ ບັດເອົາມາຂາຍອີກກໍຕ້ອງຜ່ານການລົງທະບຽນອີກແມ່ນບໍ່? ຖ້າບໍ່ລົງທະບຽນ ເພິ່ນກໍຊິຍຶດແນວນີ້ແຫຼະ. ອັນນີ້ກໍມັນເຮັດເກີນໄປເນາະ ພີ່ນ້ອງເນາະ. ກໍຄືຕົ້ນຢາງນີ້ມັນບໍ່ໄດ້ເປັນຕົ້ນທີ່ຜິດກົດໝາຍແມ່ນບໍ່? ຜູ້ໃດສາມາດປູກກໍໄດ້ທີ່ຈິງນະ. ເຫັນບໍ່ ຕົ້ນກາເຟເຂົາປູກຢູ່ພາກໃຕ້ບໍ່? ເປັນຫຍັງເຂົາຄືບໍ່ມາລົງທະບຽນນະ ແມ່ນບໍ່? ອັນນີ້ກໍຕົ້ນຢາງເນາະ ມັນບໍ່ແມ່ນຕົ້ນກັນຊາ ຢາຝິ່ນອີ່ຫຍັງແມ່ນບໍ່? ມັນກໍສາມາດປູກໄດ້ແມ່ນບໍ່? ມັນບໍ່ໄດ້ຜິດກົດໝາຍເດ້. ເປັນຫຍັງຄືໄດ້ໄປລົງທະບຽນແມ່ນບໍ່? ອັນນີ້ກໍຄືເອົາຍົດເອົາປຽບກັນໂພດເນາະ. ກັບໄປລົງທະບຽນມັນກໍໄດ້ເສຍພາສີ ເສຍເງິນຈັກອີກຫຼາຍຕໍ່ອີກແມ່ນບໍ່? ຕອນປະຊາຊົນຫັ້ນນະ ເຂົາຊື້ຕົ້ນໄມ້ນະ ເປັນຫຍັງບໍ່ໄປຊື້ໃຫ້ເຂົາ ຖ້າຢາກໄດ້ລາຍໄດ້ນຳເຂົານະ? ເຈົ້າກໍຕ້ອງອອກທຶນນຳເຂົາແມ່ນເນາະ ຖ້າຢາກໄດ້ເນາະ ແມ່ນບໍ່? ກໍຕ້ອງອອກທຶນ ຊື້ຕົ້ນໄມ້ມາໃຫ້ປະຊາຊົນເຮົາປູກ ກໍມີລາຍໄດ້ສ່ວນແບ່ງກັນແມ່ນບໍ່? ອັນເປັນຂອງລັດແດ່ ຂອງປະຊາຊົນແດ່ແມ່ນບໍ່? ມັນກໍມີເປີເຊັນໄດ້ແມ່ນບໍ່? ອັນນີ້ຖ້າຢາກເຮັດແນວນັ້ນນະ. ອັນນີ້ປະຊາຊົນເປັນຄົນຊື້ເອງໄດ໋ແມ່ນບໍ່? ເງິນກໍເງິນເຂົາແມ່ນບໍ່? ເຫື່ອແຮງເຂົາເຮັດ ດິນໄຮ່ດິນສວນເຂົາກໍໄຖເອງ ເຮັດເອງ ແລ້ວເຈົ້າມີແຕ່ຢາກໄດ້ລ້າໆ ຢາກໄດ້ເງິນລ້າໆນຳປະຊາຊົນ. ອັນນີ້ມັນກໍກົດຂີ່ຂູດຮີດກັນເກີນໄປເນາະ ອັນນີ້ເນາະ ມັນບໍ່ສົມຄວນນະ ອັນນີ້ນະ. ເພາະວ່າຕົ້ນໄມ້ມັນບໍ່ໄດ້ແມ່ນສິ່ງທີ່ຜິດກົດໝາຍ ຕົ້ນຢາງພາລາເນາະ ມັນເປັນສິນຄ້າຂອງປະຊາຊົນເດ້ເນາະ. ປະຊາຊົນເຂົາຢາກມີລາຍໄດ້ແມ່ນບໍ່? ໃນອະນາຄົດເຂົາກໍຕ້ອງເຮັດແມ່ນບໍ່? ອັນນີ້ເຈົ້າມາກົດດັນໃຫ້ເຂົາເຈົ້າມາລົງທະບຽນແມ່ນບໍ່? ຖ້າເຂົາເຈົ້າບໍ່ລົງທະບຽນ ເຂົາຈະຍຶດເອົາໄວ້ເນາະ ເປັນຂອງຕົວເອງເນາະ. ອັນນີ້ມັນກໍກົດຂີ່ຂູດຮີດກັນໂພດ ອັນນີ້ນະ ມັນເປັນໄປບໍ່ໄດ້ເນາະ ອັນນີ້ເນາະ. ມັນກໍເຮັງໂພດ ພາກລັດເຮົາເຮັດບໍ່ຖືກ ແມ່ນແຕ່ຂ້ອຍເວົ້າໄດ້. ສິ່ງທີ່ເຂົາເຮັດຜິດກົດໝາຍກໍຄືພຸ້ນ ເຂົາປູກຕົ້ນພຸ້ນ ກັນຊາ ຢາຝິ່ນພຸ້ນນະ ບໍ່ອຶດບໍ່ຢາກນຳພູນຳຜາ ຄືໄປຫາກວດນະ ບໍ່ອຶດ. ອັນນັ້ນຊິໄປປັບໃໝເຂົາໂລດ ອັນນັ້ນນະ. ອັນນີ້ມັນຕົ້ນຢາງພາລາເນາະ ອັນນີ້ເປັນສິນຄ້າຂອງພົນລະເຮືອນ ມັນເປັນທຸລະກິດໜຶ່ງຂອງເຂົາເນາະ ເພື່ອໃນອະນາຄົດນີ້ ເຈົ້າພັດໄປເຮັດຢ່າງນີ້ເນາະ ໃຫ້ເຂົາມາເສຍພາສີອີກ. ເລື່ອງທີ່ດິນເຂົາກໍເສຍໄປແລ້ວເນາະ ທີ່ດິນນະແມ່ນບໍ່? ເຈົ້າກໍໄດ້ເງິນຈາກທີ່ດິນແລ້ວເດ້. ອັນນີ້ມັນເປັນສວນຢາງທຸລະກິດຂອງເຂົາ ອັນນີ້ເນາະ ເຈົ້າຊິໃຫ້ໄປລົງທະບຽນແບບນັ້ນມັນກໍບໍ່ຖືກແຫຼະ.